ລ້ວເພິ່ນກໍບໍ່ມີທີ່ຢູ່ທີ່ອາໄສ ແຕ່ກີ້ກໍໄປອາໄສຢູ່ຖຽງນາ ຖຽງນາ ຖຽງນານີ້ ຖຽງນາຍ່ານຫັ້ນແຫຼະ. ອໍ ຖຽງນາຍ່ານຫັ້ນແຫຼະ ແລະພໍດີເຫັນວ່າຢູ່ນາ ໂອ້ ມັນກໍຢູ່ເປັນຕາຢ້ານຢູ່ນານະ. ຢູ່ໄຮ່ນາມັນກໍຢູ່ນອກເຂດບ້ານແຫຼະເນາະ. ນອກ ເພິ່ນມາຢູ່ນຳກັນ. ບັດນີ້ເພິ່ນລະທານດິນນີ້ໃຫ້ເດ້ ເພິ່ນລະທານດິນນີ້ໃຫ້. ທານດິນໃຫ້ ດິນອັນນີ້ບໍ່ແມ່? ແມ່ນ ດິນແຕ່ນີ້ມານີ້ ເພິ່ນທານດິນນີ້ໃຫ້ ຜູ້ໃຫຍ່ໃຈບຸນເພິ່ນລະທານດິນນີ້ໃຫ້. ອໍ ເຄີຍມີຜູ້ໃຫຍ່ຊ່ອຍເພິ່ນແລ້ວນີ້ນະ? ຜູ້ໃຫຍ່ ຜູ້ໃຫຍ່ຫາກບໍ່ມີ ບໍ່ໄດ້ເປັນເທື່ອ ເພິ່ນໃຫ້ຊື່ໆນີ້ນະ. ອໍ ບໍ່ໄດ້ມີແບບ ແຕ່ວ່າເພິ່ນຊ່ອຍກັນເອງ ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນແລ້ວເພິ່ນເອົາໃຫ້ ເພິ່ນແບ່ງໃຫ້ຊີ້ບໍ່? ແບ່ງໃຫ້ຊື່ໆ ແຕ່ວ່າ ໂອ້ ສາຍບຸນຂອງອັນທ້າວແສນນີ້ກະ ເພິ່ນກະມີຈິດໃຈຢູ່ຫັ້ນນະ. ໂດຍໆໆ ເລື່ອງນ້ຳ ເລື່ອງນ້ຳເນາະ. ນ້ຳ ເລື່ອງນ້ຳວ່າຊັ້ນຊະ ເລື່ອງນ້ຳ. ພີ່ນ້ອງເອີຍ ສະບາຍດີເດີເນາະ. ໂອ້ ສະບາຍດີ. ໂອ້ ເນາະ ກຳລັງຕອກຫຍັງອັນນີ້? ຕອກພະນັກເຮືອນ. ຕອກໄມ້ພະນັກບໍ່? ໂດຍ ໂດຍ. ເຮັດເອງເລີຍນີ້ເນາະ? ໂດຍ. ວັນນີ້ລູກສາວບໍ່? ໂດຍ. ອໍ ເຊີນຂຶ້ນມາເດີ. ໂດຍ ໂດຍ ໂດຍ. ຊິເຮັດໄມ້ພະນັກແລ້ວກະຍັງຊານບໍ່ນີ້? ໂດຍ ຊານຍັງບໍ່ມີໄມ້. ເກັບໄມ້ ເກັບໄມ້ ໄມ້ໃສຊານນີ້? ໄມ້ເສດໄມ້ເຫຼືອເພິ່ນ. ນີ້ພີ່ນ້ອງເອີຍ ເພິ່ນກຳລັງຊິເຮັດຊານເຮັດຫຍັງເນາະ. ໂດຍ. ກຳລັງປຸກເຫຼັກ ອັ່ງໃຈຫຍັງຢູ່ບໍ່? ອຸກຫຼາຍແລ້ວ ມາຢູ່ນີ້ກະ ນ້ຳກະບໍ່ມີ. ນ້ຳບໍ່ມີ. ໂດຍ ຫ້ອງນ້ຳກະບໍ່ມີ. ໂອ້ຍ ພີ່ນ້ອງເອີຍ ນ້ຳກະບໍ່ມີ ຫ້ອງນ້ຳກະບໍ່ມີເນາະ. ມາຢູ່ນີ້ແຕ່ດົນແລ້ວບໍ່? ບໍ່ ຫາກະມາຢູ່ ແຕ່ກີ້ຢູ່ຖຽງນາເອື້ອຍ ອາໄສຢູ່ຖຽງນາເອື້ອຍ. ອໍ ແຕ່ກ່ອນນະຢູ່ນຳເອື້ອຍ ແຕ່ກ່ອນ ຢູ່ນຳເອື້ອຍ ແລ້ວບັດນີ້ຖ້ວຍບ່ວງຊົງຊາມກໍຍັງເອື້ອຍເອົາໃຫ້. ໄປຫາແນວໃດສະ ຢູ່ ພາກັນຫາຢູ່ຫາກິນແນວໃດ ແບບວ່າ ແຕ່ກ່ອນເຄີຍໄປທຳງານຢູ່ຕາດເຍືອງ ຢູ່ນັ້ນພຸ້ນ ໄປທຳຮ້ານອາຫານກັບລູກສາວ. ອໍ ໄປແລ້ວມັນບໍ່ຢູ່ດີບັດນີ້. ມັນເປັນຈັ່ງໃດ? ມາກັບຜົວເຈົ້າຂອງເບິດ. ເປັນຫຍັງເນາະເອີຍ? ເພິ່ນເວົ້າວ່າຖືກຂອງຄົນວ່າ. ມາ ໄປເຮັດງານຢູ່ພຸ້ນນະ ວ່າຖືກຂອງ. ໂດຍ. ແລ້ວກັບມາບ້ານ ມາປຸ້ນມາປົວບາດນີ້. ໂດຍ ເງິນຫາໄດ້ກໍຜົວເຈົ້າຂອງເບິດ. ບໍ່ໄດ້ຫຍັງ. ໄປເຮັດງານກ່ຽວກັບຫຍັງກໍຢູ່ພຸ້ນ? ຮ້ານອາຫານ ເປັນທຳແມ່ຄົວ ເປັນຜູ້ນີ້ກັບເພິ່ນກໍຈີ່ກ້ວຍແບບນີ້ແຫຼະ. ອໍ ຜູ້ນີ້ກໍໄປນຳກັນບໍ່? ໂດຍ ໄປນຳກັນ. ອໍ ອໍ ພີ່ນ້ອງເອີຍເນາະ ເວົ້າມາແລ້ວກໍທັງ ໄດ້ກໍບໍ່ໄດ້ຫຼາຍເງິນ ໄດ້ເງິນ 7-8 ລ້ານ ແຕ່ຜົວຕົວເອງເບິດ. ເປັນປົວແບບໃດຊະ? ປົວກໍປົວນຳໝໍເພິ່ນແຫຼະ ໄປຂາບໄປຖອດອອກ. ເພິ່ນປົວໃຫ້ກະ ຊ່າງວ່າ ມີຄາຍແຫຼະ ແລ້ວກໍໄປ ແລ້ວກໍບໍ່ຢາກກ້າໄປອີກບາດນີ້. ຄັນຫາເຮັດນຳບ້ານນີ້ພັດເພິ່ນກໍເຕັມເບິດແຫຼະ. ວ່າໄດ້ກໍຢູ່ບ້ານເຮົາກໍຄືເວົ້າແຫຼະພີ່ນ້ອງ ການງານມັນກໍຫາຍາກແດ່ເນາະ. ໂດຍ. ຫາຍາກແດ່ ເລື່ອງວຽກເລື່ອງງານກໍມັນກໍບໍ່ຄືຢູ່ທາງແບບແຖວແບບທາງອື່ນທາງໄກຊີ້ນະ. ໂອ້ຍເນາະ ເວົ້າມາທັງໄຫ້ທັງຮ້ອງລາວກໍໄດ້. ລອດຕາ ຂອບໃຈເດີ. ໂດຍ ອັນນີ້ກໍເປັນຂອງທາງແມ່ຮັກໝໍແຊນນັ້ນແຫຼະ. ຂອບໃຈເດີ ຜູ້ໃຫຍ່ໃຈດີກໍໄດ້ ຈັດໄວ້ໃຫ້ເນາະ ເປັນມີເຂົ້າ 4 ໂລ ແລ້ວກໍກັບອັນມາມ່າປາກະປ໋ອງນັ້ນແຫຼະ ຢູ່ໃນ ພໍໄດ້ຢູ່ໄດ້ກິນໄປກ່ອນເດີ. ໂດຍ ໂດຍ. ເບິ່ງກ່ອນ ແລ້ວກໍຊິເອົາເງິນໃຫ້ເພິ່ນກ່ອນພີ່ນ້ອງ ພໍໄດ້ຊື້. ເມື່ອວານນີ້ກໍນ້ອຍໄປຊື້ກໍ 4 ໂລ. 4 ໂລ. ໂດຍ. ໂລເທົ່າໃດຢູ່ທາງ? ໂລ 14 ບໍ່ລູກ? ໂອ້ 14 ພັນເນາະ. ໂລ 14 ພັນ. ເອົາ ສາພີ່ນ້ອງເອີຍ ເອົາເດີ ອັນແມ່ເດີ. ຂອບໃຈຫຼາຍໆເດີ ພໍໄດ້ຊື້ນ້ຳຊື້ໃນກິນກ່ອນເດີ ໃຫ້ຢູ່ດີມີແຮງເດີ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນທ່ຽງ ຕອນທ່ຽງໆ ພີ່ນ້ອງເອີຍເນາະ. ມື້ນີ້ກໍເດີນທາງເຂົ້າມາທາງບ້ານນາຊາຍ ພີ່ນ້ອງເອີຍເນາະ ກໍພໍດີວ່າຊິໄປເດີນທາງໄປບ້ານນ້ອງແຕພຸ້ນແຫຼະເນາະ. ວ່າຊິໄປແວ່ບ້ານນ້ອງແຕອີກແດ່. ທີ່ຈິງແລ້ວນະ ມື້ນີ້ເນາະ ທາງບ່າວຈິດນະ ເພິ່ນນັດກັບຊ່າງເຈາະນ້ຳ ເນາະ ຊິໄປເຈາະນ້ຳໃຫ້ທາງນ້ອງແຕ. ວັນນີ້ໂທໄປຫາທາງຊ່າງເຈາະນ້ຳເພິ່ນ ເພິ່ນວ່າເພິ່ນເລື່ອນວ່າຊັ້ນນະ ເພິ່ນຂໍເລື່ອນເດີວ່າຊັ້ນ ມື້ອື່ນ ມື້ອື່ນຈັ່ງຊິໄປເຈາະໃຫ້ວ່າຊັ້ນນະ ພີ່ນ້ອງເອີຍເນາະ. ແຕ່ກໍຍັງຊິເຂົ້າໄປຄືເກົ່າຢູ່ເນາະ ຊິເຂົ້າໄປແຈ້ງເພິ່ນນັ້ນແຫຼະ ເພາະວ່າຊິບໍ່ໄດ້ເຈາະມື້ນີ້. ພໍດີທາງອ້າຍໝານເພິ່ນກະຫານ້ຳຫາໃນໄວ້ໃຫ້ແຫຼະ ພີ່ນ້ອງເອີຍເນາະ. ວ່ານ້ຳທີ່ວ່າເຮົາຊິເອົາມາເຈາະມາຖັງນ້ຳຫັ້ນນະ ແຕ່ວ່າມື້ນີ້ກໍຄືຊິບໍ່ໄດ້ເຈາະ ພີ່ນ້ອງເອີຍ ກໍຊິໄດ້ເຂົ້າໄປພຸ້ນແຫຼະ ມື້ອື່ນ ມື້ອື່ນກໍຈັ່ງຊິໄດ້ດຳເນີນການເຈາະນ້ຳໃຫ້ເພິ່ນ ພີ່ນ້ອງເອີຍ. ແຕ່ກໍຕິດຕາມເບິ່ງນຳກັນເນາະ ແຕ່ວ່າມື້ນີ້ກໍຊິເຂົ້າໄປອັບເດດເບິ່ງອີກຢູ່. ເພິ່ນວ່າມື້ອື່ນ ກໍເລີຍພໍດີມີທາງຄົນເນາະ ຢູ່ໃນບ້ານນາຊາຍນີ້ແຫຼະ ພີ່ນ້ອງເອີຍເນາະ. ກໍຊິເອີ້ນເພິ່ນໃນນາມແມ່ນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນໄດ້ໂທ ຫຼືວ່າໄດ້ຕິດຕໍ່ຫາບ່າວແສນເນາະ ກໍພໍດີເຮົາໄດ້ມາທາງນີ້ແດ່ ກາຍມາທາງນີ້ແດ່ ກໍເລີຍວ່າຊິແວະເບິ່ງຫັ້ນນະ. ເພິ່ນໂທຂໍຄວາມຊ່ວຍເຫຼືອ ພີ່ນ້ອງເອີຍ ວ່າມີຄອບຄົວໜຶ່ງເພິ່ນຢາກແນະນຳເນາະ ວ່າເພິ່ນອາໄສຢູ່ກັບຫຍັງ ຢູ່ກັນສອງຄົນ ແມ່ກັບລູກນີ້ແຫຼະເນາະ ຢູ່ກັນສອງຄົນ. ເພິ່ນເປັນຄອບຄົວທີ່ຂາດເຂີນຫຼາຍສິ່ງຫຼາຍຢ່າງຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ. ກໍເລີຍວ່າຊິມາຖາມໄຖ່ເບິ່ງກ່ອນວ່າຄອບຄົວເພິ່ນເປັນແນວໃດ ທີ່ໄປທີ່ມາແບບໃດຫັ້ນນະ ພີ່ນ້ອງເອີຍເນາະ. ກໍເລີຍຊິມາສຳພາດຖາມໄຖ່ເພິ່ນກ່ອນເນາະ ວ່າເພິ່ນຕ້ອງການຄວາມຊ່ວຍເຫຼືອແບບໃດຫັ້ນນະ ພີ່ນ້ອງ ຂາດແຄນແບບໃດເນາະ. ດຽວເຮົາຊິໄປຖາມໄຖ່ເພິ່ນກ່ອນວ່າເປັນຈັ່ງໃດ. ໄປ ພີ່ນ້ອງເອີຍ ພີ່ນ້ອງເອີຍເນາະ ນີ້ແຫຼະ ລົດບ່າວແສນກໍຈອດຢູ່ນອກພຸ້ນແຫຼະເນາະ. ບໍ່ມີລົດມາ ໄປໄດ້ຢູ່ບໍ່ເນາະບາດນີ້ ຫຼືວ່າເຂົ້າມາໃນພີ້ບໍ່ເນາະ. ລົດແກ່ສັງກະສີ ພີ່ນ້ອງເອີຍ ລົດຊິ່ງ ວິດຢູ່ ວິດຢູ່. ນີ້ແຫຼະ ພີ່ນ້ອງເອີຍເນາະ ມາຮອດໜ້າເຮືອນໜ້າຊານເພິ່ນແລ້ວເນາະ. ຈັກໜ່ອຍຈັ່ງຊິຂຶ້ນໄປຖາມໄປໄຖ່ເພິ່ນ. ດຽວມາຖາມທາງແມ່ເພິ່ນກ່ອນເນາະ. ສະບາຍດີເດີແມ່ເດີເນາະ. ໂດຍແມ່ ຂໍອະນຸຍາດຖາມແມ່ກ່ອນ ຊື່ວ່າຈັ່ງໃດເນາະເຈົ້າ? ແມ່ຫົງ. ແມ່ຫົງບໍ່? ໂດຍ. ໂອ້ ແມ່ຫົງເນາະ. ແມ່ຫົງຢູ່ບ້ານພຸ້ນ ຢູ່ບ້ານສົມສະໜຸກພຸ້ນ. ອໍ ບໍ່ໄດ້ແມ່ນຢູ່ບ້ານນີ້ບໍ່ແມ່? ບໍ່ ບໍ່ໄດ້ຢູ່ບ້ານນີ້ ຢູ່ບ້ານສົມສະໜຸກພຸ້ນ. ຢູ່ບ້ານສົມສະໜຸກເນາະ. ໂດຍ ກາງໂພສີວ່າຊັ້ນຊະ. ໂອ້ ແຖວນີ້ເພິ່ນເອີ້ນກາງໂພສີ. ອໍ ສົມສະໜຸກເພິ່ນຊິບໍ່ຮູ້ດອກ ເພິ່ນເອີ້ນກາງໂພສີ. ໂດຍ ໂດຍ. ພໍດີທາງແມ່ນີ້ແຫຼະວ່າໂທຫາລູກ. ໂດຍ ແມ່ນບໍ່? ແມ່ໂທຫາ. ໂດຍ ໂດຍ. ໂທຫາ ເພາະແຕ່ກີ້ຫັ້ນກະຄອບຄົວຂອງນີ້ແຫຼະ ກະຖືວ່າເປັນຍາດຫັ້ນນະ. ເປັນ ນ້ອງສາວ. ອໍ ວ່າຊັ້ນຊະ. ເປັນພີ່ນ້ອງກັນ. ເປັນພີ່ນ້ອງກັນ ເປັນພີ່ນ້ອງກັນ. ອໍ ເປັນພີ່ນ້ອງກັນ ແລ້ວເພິ່ນກະບໍ່ມີທີ່ຢູ່ທີ່ອາໄສ ແຕ່ກີ້ກະໄປອາໄສຢູ່ຖຽງນາ ຖຽງນາ. ຖຽງນານີ້ ຖຽງນາຍາດຫັ້ນແຫຼະ. ອໍ ຖຽງນາຍາດຫັ້ນແຫຼະ ແລະພໍດີເຫັນວ່າຢູ່ນາ ໂອ້ ມັນກະຢູ່ເປັນຕາຢ້ານຢູ່ນານະ. ຢູ່ໄຮ່ນາ ມັນກະຢູ່ນອກເຂດບ້ານນີ້ເນາະ. ໂດຍ ມັນກະນອກ ເພິ່ນມາຢູ່ນຳກັນ. ບັດນີ້ເພິ່ນລະທານດິນນີ້ໃຫ້ເດ້ ເພິ່ນລະທານດິນນີ້ໃຫ້. ທານດິນໃຫ້. ທານດິນໃຫ້ ດິນອັນນີ້ບໍ່ແມ່? ແມ່ນ ດິນແຕ່ນີ້ມານີ້ ເພິ່ນທານດິນນີ້ໃຫ້ ຜູ້ໃຫຍ່ໃຈບຸນເພິ່ນລະທານດິນນີ້ໃຫ້. ອໍ ເຄີຍມີຜູ້ໃຫຍ່ຊ່ອຍເພິ່ນແລ້ວນີ້ນະ? ຜູ້ໃຫຍ່ ຜູ້ໃຫຍ່ຫາກບໍ່ມີ ບໍ່ໄດ້ແບບນີ້ ເພິ່ນໃຫ້ຊື່ໆນີ້ນະ. ອໍ ບໍ່ໄດ້ມີແບບ ແຕ່ວ່າເພິ່ນຊ່ອຍກັນເອງ ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນແລ້ວ ເພິ່ນເອົາໃຫ້ ເພິ່ນແບ່ງໃຫ້ຊີ້ບໍ່? ແບ່ງໃຫ້ຊື່ໆ ເພິ່ນມີດິນຫຼາຍເດ້ ເຮືອນໃກ້ໆນີ້ເດ້ ອັນເພິ່ນປູດິນຫັ້ນນະ. ໂດຍ ໂດຍ. ບັດນີ້ທາງແມ່ນີ້ລະຊິ ກະເລີຍວ່າຂໍນຳສາຍບຸນ ສາຍບຸນແບບຢູ່ໃນວັດແມ່ຫັ້ນນະ. ອໍ ຄືແມ່ນີ້ ໂດຍ ສ່ວນມາກກະ ຢູ່ໃນວັດ ຢູ່ໃນວັດ ຢູ່ໃນວັດ. ອໍ ພວກອັນນ່າ ໄປບວດຊີບວດຫຍັງຢູ່ໃນວັດ ຄູບາຫັ້ນນະ. ແມ່ລະແບບນີ້ກະບໍ່ໄດ້ ບໍ່ແມ່ນຖ່າຍຄລິບຖ່າຍຫຍັງ ຖ່າຍຄລິບຖ່າຍທຳແບບວ່າ ບໍ່ ບໍ່ ຊ່ອຍແບບນີ້ເນາະ. ຊ່ອຍແບບນີ້ ແລ້ວກະພວກຍາດຕິທຳນຳກັນຫັ້ນນະ ມາ ໂດຍ ໂດຍ ໂຮມກັນ ກະເລີຍໄດ້ເງິນ 8 ລ້ານ ເພິ່ນໃຫ້ຫັ້ນນະ. ໂອ້ ຜູ້ນີ້ຜູ້ນັ້ນຫຼາຍຄົນ ຜູ້ລະ 500,000 600,000 ຫັ້ນນະ. ແລ້ວກະມີຜູ້ອັນນ່າ ສາຍບຸນທາງວຽງຈັນ ກະມີແມ່ສົມວັນ ເພິ່ນກະໃຫ້ຜູ້ດຽວເພິ່ນຫັ້ນ 6 ລ້ານຫັ້ນນະ. ແລ້ວກະມີຍາດຕິທຳອື່ນ ຜູ້ລະ 200,000 500,000 ກະຄູບາເພິ່ນກະ ອັນນີ້ຄືທາງສາຍບຸນທາງແມ່ທີ່ວ່າຢູ່ໃນວັດ ເພິ່ນລວບລວມກັນມາຊ່ອຍ ມາຊ່ອຍລາວນີ້ເນາະ. ມາຊ່ອຍ ມາຊ່ອຍໄດ້ 8 ລ້ານ. ໂອ້ ມາຊ່ອຍກະເພິ່ນມອບໃຫ້ແມ່ເດ້. ແມ່ກໍເລີຍວ່າໄປຊື້ດິນອີ່ຫຍັງມາຖົມໃຫ້ ແລ້ວກໍຊື້ເຮືອນເກົ່າເພິ່ນນີ້ ໄດ້ 8 ລ້ານລະເບິດ ບາດນີ້. ໂອ້ ອັນນີ້ຊື້ເຮືອນເກົ່າບໍ່ນີ້ນະ? ໂດຍ ຊື້ເຮືອນເກົ່າເພິ່ນ ແລ້ວມາເຮັດ ມາເຮັດ ມາເຮັດ ຊື້ເຮືອນກະມ້າງມາ ແລ້ວກະມາປຸກໃໝ່ຫັ້ນນະ. ແລ້ວຢູ່ໄດ້ຫັ້ນເງິນຈຳນວນ 8 ລ້ານນັ້ນລະເບິດຢູ່ສ່ຳນີ້. ບໍ່ແລ້ວກະອັນນັ້ນດິນນີ້ບໍ່ໄດ້ຊື້ດິນນີ້? ບໍ່ ດິນນີ້ກໍບໍ່ໄດ້ຊື້. ອໍ ເພິ່ນແບ່ງໃຫ້ດິນ ເພິ່ນແບ່ງໃຫ້ແຕ່ຄ່າຫຼັກທາງເຂົ້າມານີ້ ຍິງເຂົ້າມານີ້ເນາະ ຍາວເຂົ້າມາເລີຍ. ໂດຍ ແລະເລື່ອງເຮືອນນີ້ໄປຊື້ເອົາເຮືອນເກົ່າ ຊື້ເຮືອນ ແລ້ວມາປຸກຢູ່ນີ້ບາດນີ້ ມາປຸກຢູ່ນີ້. ຊື້ເຮືອນເກົ່າເພິ່ນຢູ່ໂຊນບ້ານພຸ້ນ ແລ້ວກະຈ້າງຊ່າງຈ້າງອັນຫຍັງເພິ່ນ ແລ້ວກະເພິ່ນມາປຸກໃຫ້ໄດ້ສ່ຳນີ້. ໂອ້ ຮອດສ່ຳນີ້ລະເບິດເງິນ 8 ລ້ານ. ໂດຍ ໂດຍ ໄດ້ສ່ຳນີ້. ບາດນີ້ແລະຂ້ານ້ອຍກໍຢາກຍັງອີ່ຕົນຢູ່ນະ. ໂດຍ ໂດຍ ກໍຖືວ່າເຮົາເບິດງົບແລ້ວ. ໂດຍ ເຮົາເບິດງົບແລ້ວເນາະ. ເບິດງົບແລ້ວ ກໍເລີຍແບບວ່າຢາກຂໍຄວາມຊ່ວຍເຫຼືອນຳທາງສາຍບຸນ. ໂດຍ ຫັ້ນແຫຼະ ຂ້ານ້ອຍຈັ່ງວ່າ ໂອ້ຍ ແຕ່ວ່າ ໂອ້ ສາຍບຸນຂອງອັນທ້າວແສນນີ້ກະ ເພິ່ນກະມີຈິດໃຈຢູ່ຫັ້ນນະ. ໂດຍ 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 ເລີຍແມ່ກໍເລີຍວ່າ ຖາມອັນນີ້ແຫຼະ ຈັ່ງໄດ້ໂທຫາ ໃຫ້ມາຊ່ອຍ. ບາດນີ້ເຮືອນກໍໄດ້ສ່ຳນີ້ແລ້ວ ກໍພໍໃຈ ໄດ້ມີບ່ອນຢູ່ແລ້ວນະ ຢາກຂໍນ້ຳ ຢາກຂໍຫ້ອງນ້ຳ. ບາດນີ້ນະ ມັນຈຳເປັນຫັ້ນນະ. ຄືຈຸດປະສົງທີ່ວ່າ ໂດຍ ໃນການ ໃນການຂໍໃນຄັ້ງນີ້ວ່າຊັ້ນຊະ ແລ້ວກໍແນວຈຳເປັນເນາະ. ໂດຍ ຄວາມຈຳເປັນ ຄວາມຈຳເປັນກໍຄືອັນເລື່ອງນ້ຳ ເລື່ອງນ້ຳເນາະ. ນ້ຳ ເລື່ອງນ້ຳວ່າຊັ້ນຊະ ເລື່ອງນ້ຳ. ເລື່ອງນ້ຳ ແລ້ວກໍກັບຫ້ອງນ້ຳເນາະ. ໂດຍ ນ້ຳກັບຫ້ອງນ້ຳ. ຖ້າວ່າມີນ້ຳກັບຫ້ອງນ້ຳນີ້ກໍຖືວ່າສະດວກແລ້ວ ຖືວ່າສະດວກແລ້ວ ເພາະວ່າເຮືອນຊານນີ້ກໍພໍໄດ້ຢູ່ໄດ້ເຊົາ ພໍໄດ້ຢູ່ແລ້ວ ສ່ຳນີ້ກໍດີໃຈແລ້ວ ໄດ້ສ່ຳນີ້ນະ. ແຕ່ວ່າເລື່ອງຄວາມສະດວກໂຕທາງອື່ນ ຫຼືວ່າເປັນນ້ຳເປັນ ນ້ຳ ໃນບໍ່ເນາະ ຟືນໄຟນີ້ກໍຍັງບໍ່ທັນມີບໍ່? ຟືນໄຟນີ້ກໍບໍ່ມີ ບໍ່ມີຫຍັງເລີຍ. ແຕ່ວ່າຄັນບໍ່ໄດ້ຟືນໄຟກໍຢ່າ ຂໍໄດ້ນ້ຳອັນນີ້ ເຮົາຍ່ວມເອົາກໍໄດ້. ເວລາຄືຫຼັກໆອີ່ຫຼີກໍຄືນ້ຳເນາະ. ໂດຍ ປັດໄຈຫຼັກໆກໍຄືເລື່ອງນ້ຳ ພີ່ນ້ອງເນາະ. ນ້ຳກັບຫ້ອງນ້ຳ ຫ້ອງນ້ຳກໍສຳຄັນ ເພາະວ່າເຮົາຢູ່ນີ້ເດ້ ເຮົາບໍ່ມີບ່ອນຊິໄປຫ້ອງນ້ຳເດ້. ກັບນ້ຳຫັ້ນແຫຼະຫຼັກໆ. ບັດທີ່ໄປທີ່ມາຄອບຄົວເພິ່ນເປັນຈັ່ງໃດ ກໍຄືວ່າບໍ່ ຄອບຄົວເພິ່ນກໍ ເພິ່ນບໍ່ມີ ເພິ່ນກໍຮ້າງກັນດົນໄດ້ ບໍ່ຖືກບໍ່ຕ້ອງກັນນີ້ແຫຼະ. ອໍ ກັບຜົວເພິ່ນຫັ້ນນະ ກັບຄອບຄົວ. ຄືຕອນນີ້ກໍລາວຢູ່ກັບລູກນະ ຄືເພິ່ນເປັນແມ່ຮ້າງເນາະ. ໂດຍ ເປັນແມ່ຮ້າງ ຢູ່ກັນ ບໍ່ມີລູກມີຜົວ ເພິ່ນກໍກັບບ້ານນີ້ແຫຼະ ຢູ່ນາຊາຍໃຫຍ່ພຸ້ນນະ. ອໍ ແຕ່ເພິ່ນຫາກເອົາເມຍໃໝ່ແລ້ວ ອໍ ສ້າງຄອບຄົວໃໝ່ແລ້ວ. ໂດຍ ໂດຍ ກໍບໍ່ສົນກັນແລ້ວ ແລ້ວລາວກໍບໍ່ຍອມສ້າງອີກວ່າຊັ້ນຊະ. ແລ້ວກໍເພິ່ນກໍຍັງແບບວ່າ ຍັງແບບ ດ່ຽວ ລ້ຽງລູກດ່ຽວວ່າຊັ້ນຊະ. ຮູ້ແລ້ວນະວ່າເປັນຈັ່ງໃດເນາະ. ໂດຍ ແລ້ວເພິ່ນກໍບໍ່ຄິດຢາກສ້າງອີກນະ. ຫຼືວ່າບໍ່ທັນໄດ້ຮອດຄູ່ຄີມເພິ່ນບອກວ່າ ຫຼືເພິ່ນຈັ່ງໃດ ຂ້ານ້ອຍກໍບໍ່ຮູ້. ອໍ ເພິ່ນເຮັດຫຍັງຊະ ເຮັດເອງເລີຍບໍ່? ເຮັດພະນັກບາດນີ້ ເຮັດໄມ້ພະນັກເອງເລີຍນີ້ເນາະ. ໂດຍ ເຮັດພະນັກບາດ ຊ່າງເພິ່ນກໍເຮັດໃຫ້ສ່ຳນັ້ນແລ້ວເດ້. ບັດນີ້ແນວໃດເພິ່ນເຮັດໄດ້ກໍເຮັດເອງເລີຍນີ້ເນາະ. ໂດຍ ຕົວທີ່ເຮັດໄດ້ລະເຮັດເອງເລີຍ. ໂອ້ ໄມ້ໄປຫາເກັບໄມ້ເສດນຳ. ຖືວ່າລາວ ເພິ່ນກໍຮູ້ຈັກເຮັດຈັກຫຍັງຢູ່ແລ້ວຊັ້ນເນາະ. ໂດຍ ອັນນີ້ກໍຮູ້ຈັກ ເຮັດເອົາເອງບາດນີ້. ໄມ້ພະນັກພໍໄດ້ວ່າມັນບໍ່ໂລ່ງປານໃດເນາະ. ໂດຍ ເອົາ ກະແນວນັ້ນແຫຼະສາເດີແມ່ເດີ. ໂດຍ ຖ້າວ່ານັ້ນກະດຽວຊິເຂົ້າໄປຖາມເບິ່ງຕົວຈິງເພິ່ນເນາະ. ໂດຍ ວ່າເປັນແນວໃດພີ່ນ້ອງເອີຍ ການເປັນຢູ່ຂອງເພິ່ນເນາະ. ເຮົາຊິໄປຖາມໄຖ່ເພິ່ນກ່ອນພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ດຽວເຂົ້າໄປຖາມໄປໄຖ່ເພິ່ນກ່ອນເດີແມ່ເດີ. ຂອບໃຈຫຼາຍໆເດີ. ພີ່ນ້ອງເອີຍ ດຽວເຮົາມາຖາມໄຖ່ຄອບຄົວເພິ່ນກ່ອນ. ໂທ້ເນາະ. ມາພີ່ນ້ອງເອີຍ ອັນນີ້ກໍຈະເປັນຕາມທີ່ວ່າທາງແມ່ເພິ່ນວ່າຫັ້ນແຫຼະເນາະ. ເຮືອນຫຼັງນີ້ກະຊື້ເຮືອນເກົ່າເຂົາເຈົ້າເນາະ. ເງິນກະໄດ້ມາຈາກອັນທາງສາຍບຸນ ທາງອັນຢູ່ໃນວັດ ພີ່ນ້ອງເອີຍ ເພິ່ນໄດ້ສົມທົບກັນ ຜູ້ລະເລັກຜູ້ລະນ້ອຍ ປັດໄຈທາງໃນວັດໃນວາ ພີ່ນ້ອງເອີຍ ເພິ່ນສົມທົບກັນມາຊື້ເຮືອນຊື້ຊານໃຫ້ ພໍໄດ້ມາປຸກມາສ້າງໃຫ້ຢູ່ນີ້ວ່າຊັ້ນຊະເນາະ. ແລ້ວກະມາໄດ້ຖົມດິນຖົມດອນອີກໄດ້ ພີ່ນ້ອງເອີຍ. ໂທ້ເນາະ. ໂອ້ ໂທ້ ໂທ້ ໂທ້. ພີ່ນ້ອງເອີຍ ສະບາຍດີເດີເນາະ. ໂອ້ ສະບາຍດີ. ໂອ້ ເນາະ ກຳລັງຕອກຫຍັງອັນນີ້? ຕອກພະນັກເຮືອນ. ຕອກໄມ້ພະນັກບໍ່? ໂດຍ ໂດຍ. ເຮັດເອງເລີຍນີ້ເນາະ? ໂດຍ. ວັນນີ້ລູກສາວບໍ່? ໂດຍ. ອໍ ເຊີນຂຶ້ນມາເດີ. ໂດຍ ໂດຍ ໂດຍ. ຊິເຮັດໄມ້ພະນັກແລ້ວກະຍັງຊານບໍ່ນີ້? ໂດຍ ຊານຍັງບໍ່ມີໄມ້. ເກັບໄມ້ ເກັບໄມ້ ໄມ້ໃສຊານນີ້? ໄມ້ເສດໄມ້ເຫຼືອເພິ່ນ. ນີ້ພີ່ນ້ອງເອີຍ ເພິ່ນກຳລັງຊິເຮັດຊານເຮັດຫຍັງເນາະ. ໂດຍ. ກຳລັງປຸກແລ້ວນີ້ບໍ່ ໄດ້ວ່າໄດ້ ນີ້ຄືຍັງບໍ່ທັນ ເບິ່ງ ຂຶ້ນມາເບິ່ງກ່ອນພີ່ນ້ອງເອີຍ. ກຳລັງແລ້ວຫັ້ນນະພີ່ນ້ອງເນາະ ແອ້ມຜົມແອ້ມຜ້າຮຽບຮ້ອຍແລ້ວ. ຂຶ້ນໄປຖາມໄຖ່ເພິ່ນກ່ອນ. ໄມ້ກໍບໍ່ເຖິງ ມີແຕ່ໄມ້ ຂໍອະນຸຍາດໄດ້ເດີເນາະ. ໂດຍ ໂອ້ ກໍ ໂອ້ ຊ່າງເພິ່ນກໍເຮັດຄັກຢູ່ເດ້ຊະເນາະ ເຮືອນຊານນີ້ກໍນຽບດີຢູ່ພີ່ນ້ອງເອີຍ. ແນ່ ຊື້ເຮືອນເກົ່າເພິ່ນກໍ ໄມ້ກໍ ໄມ້ກໍຍັງດີຢູ່ເນາະ. ໂດຍ ໂດຍ. ບໍ່ໄດ້ ຂໍອະນຸຍາດໜີບໄມ້ໃຫ້ເດີເນາະ. ໂດຍ. ຄີບໃສ່ໝ່ອງໃດ? ໃຫ້ທາງນ້ອງເພິ່ນໜີບໃຫ້ຢູ່ ໜີບເປັນບໍ່ເນາະ? ໜີບເລີຍ ເປັນ. ເຈົ້າ ສະບາຍດີ. ໂດຍ ສະບາຍດີອີກເທື່ອໜຶ່ງເດີເນາະ. ເຈົ້າ. ຂໍອະນຸຍາດຖາມຊື່ກ່ອນເນາະ ຊື່ວ່າແນວໃດເຈົ້າ? ຊື່ແພວພັນ. ແພວພັນ. ໂດຍ. ຈັກປີ? 53 ປີແລ້ວມັ້ງ. 53 ບໍ່? ໂດຍ. ໂອ້ 53 54 ແລ້ວ. ໂອ້ ປະມານນີ້ແຫຼະ. ໂອ້ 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 53 ປີ. ໂດຍ. ມີລູກຈັກຄົນ? ມີລູກຫົກຄົນ. ຫົກຄົນ. ໂດຍ. ໂອ້ ຜູ້ນີ້ເປັນຜູ້ ຜູ້ຫຼ້າ ຜູ້ຫຼ້າບໍ່? ໂດຍ. ມີລູກຢູ່ຫົກຄົນ ບັດນີ້ຜູ້ໃຫຍ່ເພິ່ນໄປທາງໃດເບິດຊັ້ນນະ? ລູກເຕົ້າໄປທາງໃດເບິດ? ລູກເຕົ້າເພິ່ນກໍໄປຫາເງິນຫາຄຳ ເພິ່ນກໍຄອບຄົວເພິ່ນ. ອໍ ມີລູກຢູ່ຫົກຄົນ. ໂດຍ. ແຕ່ວ່າເພິ່ນກໍໄປມີຄອບມີຄົວ ສ້າງຄອບສ້າງຄົວເບິດແລ້ວ. ໂດຍ. ໂອ້ ສ້າງຄອບສ້າງຄົວຢູ່ທາງໃດ? ຢູ່ບ້ານເຮົາເອງບໍ່ ຫຼືວ່າແນວໃດ? ຢູ່ໄທພຸ້ນແຫຼະ. ໄປຫາເງິນກະເພື່ອຄອບເພື່ອຄົວເຂົາ. ຄືວ່າຫັ້ນແຫຼະພີ່ນ້ອງເນາະ ກະບໍ່ຕິເພິ່ນເນາະ ເພິ່ນກະຫາຄອບຄົວຂອງເພິ່ນເນາະ. ໂດຍ. ບາງຄົນກະໄດ້ ບາງຄົນກະບໍ່ໄດ້ ໄປທຳງານກັນເນາະ. ໂດຍ ໄດ້ກະບຸນເພິ່ນເນາະ. ຄືບຸນຂະນ້ອຍນີ້ບໍ່ມີແລ້ວ ຊິໄດ້ເພິ່ງລູກ. ແລະຜູ້ນ້ອງຜູ້ນີ້ໄດ້ຊະ ອາຍຸຈັກປີອະເຈົ້າ? 15 15 ແລ້ວມັ້ງນີ້ລະ. ບໍ່ຈື່ຮອດ. ຜູ້ຫຼ້ານີ້ເສຍຢູ່ນຳແມ່ເນາະ. ໂດຍ ຜູ້ນີ້ແຫຼະ. ຢູ່ນຳແມ່ພໍໄດ້ຊ່ອຍວຽກຊ່ອຍງານເນາະ. ໂດຍ ພໍຊ່ອຍເຈັບຊ່ອຍເປັນ ຊ່ອຍທຸກຢ່າງແຫຼະ. ບັດອັນທາງອັນລູກຜົວເດ້ຊະ? ລູກຜົວປະກັນແຕ່ດົນແລ້ວ ປະກັນແຕ່ອີ່ນີ້ຍັງ 9 ຂວບ. ປະກັນ ມາແລ້ວກໍກັບລູກກັບຜົວນະ ແມ່ນໄດ້ປະໄດ້ຮ້າງກັນແລ້ວ. ໂດຍ. ຫຼາຍປີແລ້ວບໍ່? ຫຼາຍປີແລ້ວ. ມາກໍອາໄສພີ່ອາໄສນ້ອງ ໄປອາໄສຜູ້ນັ້ນອາໄສຜູ້ນີ້. ປະກັນກັບຜົວນີ້ ແຕ່ກ່ອນເຈົ້າຢູ່ໃສຊະ? ຢູ່ນາຊາຍນ້ອຍນີ້. ນາຊາຍນ້ອຍ. ໂດຍ. ນາຊາຍນ້ອຍນີ້ຄືໄປຢູ່ແບບໃດແຕ່ກ່ອນ? ໄປຢູ່ເພິ່ນແຕ່ງເມືອເຮືອນເດ້. ອໍ ແຕ່ກ່ອນນະເມືອຢູ່ນຳລູກນຳຜົວ. ໂດຍ. ເພິ່ນແຕ່ງໃຜເມືອເຮືອນຊີ້ບໍ່? ໂດຍ. ບັດນີ້ເຮົາຢູ່ເຮືອນນີ້ຄືຢູ່ເຮືອນນຳຜົວ ເປັນເຮືອນແມ່ຍ່າເລີຍບໍ່? ໂດຍ. ອໍ ເຮົາກໍບໍ່ໄດ້ເຮັດເຮືອນແຍກຕ່າງຫາກ. ບໍ່. ກໍເລີຍບໍ່ໄດ້ມີຫຍັງບາດນີ້ເນາະ. ບໍ່ມີຫຍັງ. ຫຼັງຈາກທີ່ປະຮ້າງກັນແລ້ວກະ ເຮົາກໍກັບມາຢູ່ບ້ານເຮົາຄືເກົ່າ. ໂດຍ ກັບມາຢູ່ອາໄສອ້າຍອາໄສເອື້ອຍຢູ່. ອາໄສແບບວ່າອ້າຍເອື້ອຍນ້ອງຢູ່ເນາະ. ໂດຍ. ຢູ່ນຳເບິດສູ່ຄົນ. ຢູ່ນຳຜູ້ນັ້ນແດ່ ຢູ່ນຳຜູ້ນີ້ແດ່ເນາະ. ໂດຍ. ມັນກະຄືວ່າໄດ້ຢູ່ກະ ມັນກະບໍ່ຄັກປານໃດເນາະ ເຮົາບໍ່ແມ່ນໝ່ອງເຮືອນຊານເຮົາເອງເນາະ ອາໄສຢູ່ນຳເພິ່ນ ເພິ່ນກໍໃຫ້ຢູ່ຢູ່ເນາະ. ໃຫ້ຢູ່ຢູ່. ຄືທາງພີ່ນ້ອງເພິ່ນກໍໃຫ້ຢູ່ ແຕ່ວ່າເຮົານີ້ແຫຼະເກງໃຈເພິ່ນເອງເນາະ. ຄືພີ່ຄືນ້ອງກໍໄດ້ ພີ່ນ້ອງເອີຍ. ເປັນຈັ່ງໃດ? ຄືມີຄວາມອຸກອັ່ງໃຈຫຍັງຢູ່ບໍ່? ອຸກຫຼາຍແລ້ວ ມາຢູ່ນີ້ກະ ນ້ຳກະບໍ່ມີ. ນ້ຳບໍ່ມີ. ໂດຍ ຫ້ອງນ້ຳກະບໍ່ມີ. ໂອ້ຍ ພີ່ນ້ອງເອີຍ ນ້ຳກໍບໍ່ມີ ຫ້ອງນ້ຳກໍບໍ່ມີເນາະ. ມາຢູ່ນີ້ແຕ່ດົນແລ້ວບໍ່? ບໍ່ ຫາກະມາຢູ່ ແຕ່ກີ້ຢູ່ຖຽງນາເອື້ອຍ ອາໄສຢູ່ຖຽງນາເອື້ອຍ. ອໍ ແຕ່ກ່ອນນະຢູ່ນຳເອື້ອຍ ແຕ່ກ່ອນ ຢູ່ນຳເອື້ອຍ ແລ້ວບັດນີ້ເພິ່ນມາຊ່ວຍເຫຼືອ ແລະ ຊື້ເຮືອນນ້ອຍເພິ່ນ ແລະ ດິນນີ້ກະ ແນ່ເຮືອນເພິ່ນ ນີ້ເພິ່ນກັບຜູ້ໃຫຍ່ໃຈດີ ແລະ ເພິ່ນເອົາໃຫ້ດິນ. ອັນດິນຕົວນີ້ບໍ່? ໂດຍ. ອໍ ເພິ່ນອີ່ຕົນສົງສານ ເພິ່ນກະແບ່ງໃຫ້ຢູ່ ເພິ່ນເວົ້າ. ທີແລກກະດົນເຕີບແລ້ວເພິ່ນໃຫ້ ກະພີ້ຈົນເພິ່ນມາຊ່ວຍເຫຼືອ ພີ້ແລະຊື້ເຮືອນຫຼັງນ້ອຍມານີ້ ຫາກະຂຶ້ນຫວ່າງມື້ຄ່ຳໜຶ່ງນີ້ດອກ. ນີ້ຂຶ້ນແລ້ວແມ່ນບໍ່? ໂດຍ. ແຕ່ມາຢູ່ມານອນນຳບໍ່ນີ້? ໂດຍ ຫາກະຢູ່ໄດ້ສາມສີ່ຄືນນີ້ແຫຼະ. ໂອ້ ຫາກະຢູ່ໄດ້ສາມສີ່ຄືນໄດ້. ໂດຍ. ຍັງວ່າພາກັນມາເຮັດອັນເຮັດຊານເຮັດຫຍັງ ແລ້ວກະບາດນີ້ຂາດແຄນເລື່ອງນ້ຳເລື່ອງໃນບາດນີ້ເນາະ. ໂດຍ. ກໍຍັງຖືວ່າແບບ ຖ້າເປັນໄປໄດ້ກໍຢາກໃຫ້ຜູ້ໃຫຍ່ໃຈດີຊ່ວຍເຫຼືອແດ່ເດີ ຜູ້ຂ້ານີ້ທຸກຍາກອີ່ຫຼີ. ໂດຍ ຄືທາງອັນແມ່ເພິ່ນຕອນນີ້ກະຂໍຄວາມຊ່ວຍເຫຼືອ ເວົ້າຕົງໆຊະເນາະ ພີ່ນ້ອງເອີຍເນາະ ກະຄືເລື່ອງນ້ຳເນາະ. ໂດຍ. ເຮືອນຊ່ຳນີ້ກໍນ້ອຍກໍພໍຢູ່ແລ້ວ. ບໍ່ຂໍຫຍັງຫຼາຍ ກໍແຕ່ວ່າ ໂດຍ ຢາກໄດ້ນ້ຳເນາະ ໂດຍ ກັບຫ້ອງນ້ຳຫ້ອງໃນພໍໄດ້ສະດວກສະບາຍ ພີ່ນ້ອງເອີຍເນາະ. ຟືນໄຟເດ້ຊະ? ຟືນໄຟກໍໃຊ້ອັນນີ້ແຫຼະນີ້ ໃຊ້ອັນນີ້ກໍໄດ້ນີ້. ອັນນີ້ບໍ່ ໄຟໃຊ້? ໂດຍ. ສາກເຂົານີ້ເດ້ນີ້ ນີ້ເວລາໄຕ້ສາກເຂົານີ້ ແຕ່ວ່າຂອງຄົນອື່ນເພິ່ນພັດໄຕ້ໂລດເນາະ ຮອດເວລາມັນ. ອັນນີ້ມັນພັດມາແບບນີ້. ໝໍ້ມັນເປັນແຜ່ນ ແຜ່ນ ໂດຍ ມັນເປັນແຜ່ນ. ເປັນແຜ່ນນະ ເຮົາເອົາຕົວນີ້ຄີບໃສ່ຕົວນີ້ເນາະ. ໂດຍ ແລ້ວມາສາກອັນນີ້ ແລ້ວໄຕ້ກາງຄືນມາ. ພໍໄດ້ໃຊ້ໄປກ່ອນເຮົາກໍໄດ້ເນາະ. ໂດຍ ໃຊ້ແບບນີ້ແຫຼະ ຕະຫຼອດກໍໄດ້. ພໍໄດ້ແກ້ໄຂຢູ່ແບບນີ້ເນາະ. ໂດຍ ແຕ່ວ່ານ້ຳໃນນີ້ກະຄືເວົ້າຫັ້ນແຫຼະພີ່ນ້ອງເອີຍ ມັນ ອາໄສ ຍາກແລ້ວຕົວນີ້ເນາະ. ຍາກແລ້ວ ຢາກອາໄສເພິ່ນກໍຍາກ. ເພາະວ່າມັນເປັນນ້ຳໃນທີ່ວ່າເຮົາຕ້ອງໄດ້ໃຊ້ທຸກມື້ທຸກວັນເນາະ. ໂດຍ. ໃຊ້ຊຸມື້ໄດ້ພີ່ນ້ອງ. ຄັນວ່າເພິ່ນໄປຂໍເພິ່ນກໍບໍ່ຢາກກ້າປານໃດແຫຼະ ຂໍໄດ້ລຳເທື່ອ. ຊຸມື້ຊຸວັນແລ້ວກໍເຮົາກໍເກງໃຈເພິ່ນເນາະ. ໂດຍ. ເອົາ ຈັ່ງໃດກໍໃຫ້ທາງພໍ່ແມ່ພີ່ນ້ອງເນາະ ທີ່ວ່າໄດ້ເບິ່ງໄດ້ຊົມຢູ່ຕອນນີ້ແຫຼະພີ່ນ້ອງເອີຍ ຖ້າວ່າທ່ານໃດທີ່ຢາກຊ່ວຍຢາກຊ່ອຍເນາະ ຫຼືວ່າຊິເປັນເລື່ອງນ້ຳເລື່ອງໃນກໍຍິນດີແຫຼະພີ່ນ້ອງເອີຍ. ຄືທາງເອື້ອຍເພິ່ນກໍຢາກໄດ້ນ້ຳເນາະ. ໂດຍ. ຢາກໄດ້ນ້ຳແລແຮງ. ກໍມາເບິ່ງກ່ອນ ບ່າວແສນກໍຍັງບໍ່ເຄີຍເຂົ້າມານະພີ່ນ້ອງເນາະ ກໍເລີຍເຂົ້າມາຖາມມາໄຖ່ເບິ່ງກ່ອນວ່າເປັນຈັ່ງໃດ ຄອບຄົວຢູ່ແບບໃດຫັ້ນນະ ມາຖາມເບິ່ງກ່ອນພີ່ນ້ອງເອີຍ. ກໍຍັງດີແຕ່ວ່າມີເຮືອນມີຊານ ທາງຜູ້ໃຫຍ່ເພິ່ນກໍໄດ້ຊ່ອຍເລື່ອງເຮືອນເລື່ອງຊານແລ້ວເນາະ. ໂດຍ. ພໍໄດ້ຢູ່ພໍໄດ້ເຊົາແລ້ວກໍ ກັນ ຫຼັກໆອີ່ຫຼີ ຜູ້ໃຫຍ່ໃຈບຸນເພິ່ນບໍ່ຊ່ວຍກໍບໍ່ໄດ້ສ່ຳນີ້ດອກ. ຜູ້ໃຫຍ່ໃຈບຸນເພິ່ນແຫຼະຊ່ວຍຈັ່ງໄດ້ສ່ຳນີ້. ແຕ່ກ່ອນກໍຢູ່ໄປເນາະ ໂດຍ ຊົນເຊົາໄປ ມັນບໍ່ໄດ້ມີແບບອີ່ຫຍັງເລີຍແມ່ນບໍ່? ບໍ່ມີຫຍັງ. ຖ້ວຍບ່ວງຊົງຊາມກໍຍັງເອື້ອຍເອົາໃຫ້. ໄປຫາແນວໃດສະ ຢູ່ ພາກັນຫາຢູ່ຫາກິນແນວໃດ ແບບວ່າ ແຕ່ກ່ອນເຄີຍໄປທຳງານຢູ່ຕາດເຍືອງ ຢູ່ນັ້ນພຸ້ນ ໄປທຳຮ້ານອາຫານກັບລູກສາວ. ອໍ ໄປແລ້ວມັນບໍ່ຢູ່ດີບັດນີ້. ມັນເປັນຈັ່ງໃດ? ມາກໍປົວເຈົ້າຂອງເບິດ. ເປັນຫຍັງເນາະເອີຍ? ເພິ່ນເວົ້າວ່າຖືກຂອງຄົນວ່າ. ມາ ໄປເຮັດງານຢູ່ພຸ້ນນະ ວ່າຖືກຂອງ. ໂດຍ. ແລ້ວກັບມາບ້ານ ມາປຸ້ນມາປົວບາດນີ້. ໂດຍ ເງິນຫາໄດ້ກໍປົວເຈົ້າຂອງເບິດ. ບໍ່ໄດ້ຫຍັງ. ໄປເຮັດງານກ່ຽວກັບຫຍັງກໍຢູ່ພຸ້ນ? ຮ້ານອາຫານ ເປັນທຳແມ່ຄົວ ເປັນຜູ້ນີ້ກໍເພິ່ນກໍຈີ່ກ້ວຍແບບນີ້ແຫຼະ. ອໍ ຜູ້ນີ້ກໍໄປນຳກັນບໍ່? ໂດຍ ໄປນຳກັນ. ອໍ ພີ່ນ້ອງເອີຍເນາະ ເວົ້າມາແລ້ວກໍທັງ ໄດ້ກໍບໍ່ໄດ້ຫຼາຍເງິນ ໄດ້ເງິນ 7-8 ລ້ານ ແຕ່ປົວຕົວເອງເບິດ. ເປັນປົວແບບໃດຊະ? ມາ ປົວກໍປົວນຳໝໍເພິ່ນແຫຼະ ໄປຂາບໄປຖອດອອກ. ເພິ່ນປົວໃຫ້ກະ ຈັ່ງວ່າ ມີຄາຍແຫຼະ ແລ້ວກໍໄປ ແລ້ວກໍບໍ່ຢາກກ້າໄປອີກບາດນີ້. ຄັນຫາເຮັດນຳບ້ານນີ້ພັດເພິ່ນກໍເຕັມເບິດແຫຼະ. ວ່າແລ້ວກໍຢູ່ບ້ານເຮົາກໍຄືເວົ້າແຫຼະພີ່ນ້ອງ ການງານມັນກໍຫາຍາກແດ່ເນາະ. ໂດຍ. ຫາຍາກແດ່ ເລື່ອງວຽກເລື່ອງງານກໍມັນກໍບໍ່ຄືຢູ່ທາງແບບແຖວແບບທາງອື່ນທາງໄກຊີ້ນະ. ໂອ້ຍເນາະ ເວົ້າມາທັງໄຫ້ທັງຮ້ອງລາວກໍໄດ້. ລອດຕາຍ ເກືອບຕາຍ. ລອດຕາຍ. ໂດຍ. ເປັນ ກໍເປັນແບບກະທັນຫັນແຫຼະ. ເປັນ ຮູ້ຈັກບໍ່ຜູ້ເຮັດໃສ່? ຈັກແຫຼະ ເພິ່ນບໍ່ໄດ້ບອກ ເພິ່ນເວົ້າວ່າມີແຕ່ວ່າໄປຜ່ານຂອງຄົນ ແຕ່ວ່າເພິ່ນກໍບໍ່ໄດ້ຕັ້ງໃຈຊິເຮັດດອກ. ແຕ່ວ່າຂະນ້ອຍນີ້ແຫຼະໄປຜ່ານເອົາເອງ ເພິ່ນເວົ້າ. ມັນເປັນແນວໃດ ອາການມັນເປັນແນວໃດ? ອາການມັນເປັນເມື່ອຍໄປສະວອຍສະວອຍໄປເລີຍ. ອາການມັນ ເມື່ອຍໄປເລີຍ. ແລ້ວກະໄອກະອອກເລືອດ. ໂອ້ ເຈັບບໍ່? ເຈັບປວດ? ເຈັບ ເຈັບ ແລ້ວກະເປັນ ເຈັບໄປເບິດແຫຼະ ໃນກະຕົນກະໂຕ ແບບເມື່ອຍ ແບບ ເວົ້າບໍ່ຖືກນະ ຈັກເປັນແນວໃດ. ຄັນເມື່ອຍກໍເມື່ອຍເຂົ້າສະວອຍ ສະວອຍ ສະວອຍ ແບບນີ້ໂລດ. ແຕ່ວ່າຕອນນີ້ນະເຊົາແລ້ວແມ່ນບໍ່? ໂດຍ ປົກກະຕິແລ້ວ ດີປົກກະຕິແລ້ວແມ່ນບໍ່? ດີປົກກະຕິ. ປົກກະຕິກໍບໍ່ປົກກະຕິປານໃດ. ວັນສິນມາມັນຊິຢາກ ມັນກໍຍັງແບບວ່າມີຄວາມຮູ້ສຶກແປກໆໃນຮ່າງກາຍເຮົາຢູ່ ຮູ້ສຶກແບບບໍ່ສະບາຍໃນຮ່າງກາຍນີ້ແຫຼະ ແຕ່ວ່າກໍບໍ່ເຄີຍເວົ້າສູ່ໃຜຟັງດອກ. ແຕ່ກໍຢູ່ໃນນີ້ແຫຼະ ພໍຢູ່ໄດ້ເນາະ ພໍຢູ່ໄດ້. ພໍຢູ່ໄດ້ເຮົາກໍຢູ່ໄປເນາະ. ໂດຍ ຄັນເຮົາຊິປິ່ນຊິປົວຕໍ່ກໍບໍ່ມີເງິນ. ກໍແບບວ່າເຮົາກິນຂອງຜິດແດ່ ມັນກໍຢາກເປັນແດ່. ບໍ່ໄດ້ໄປຫາໝໍຢູ່ບໍ່? ຫາໄປກວດໄປຫຍັງໝໍຢູ່ບໍ່? ໄປ. ທາງໝໍເພິ່ນວ່າຈັ່ງໃດ? ທາງໝໍເພິ່ນກໍວ່າບໍ່ມີຫຍັງ. ປົກກະຕິ ປົກກະຕິ. ແຕ່ວ່າ ແຕ່ມັນຫັກເມື່ອຍ ມັນຫັກເປັນເອງໃນກະໂຕຂອງເຮົາເອງນີ້ແຫຼະ. ບັດມັນຊິເປັນມັນກໍບໍ່ໄດ້ຍາກດອກ. ມັນຫັກເມື່ອຍເຂົ້າໂລດ. ແບບນີ້ແຫຼະ. ເອົາຊະພີ່ນ້ອງເອີຍ ກະສູ້ໄປນີ້ແຫຼະເນາະ. ທາງ ໂດຍ ນ້ອງເພິ່ນນີ້ເດ້ ອັນເຂົ້າໂຮງຮ່ຳໂຮງຮຽນຢູ່ບໍ່ເພິ່ນກະ? ເຂົ້າ ກໍບໍ່ໄດ້ເຂົ້າດອກໂຮງຮຽນ ຄັນແນວໄປນຳແມ່ຕະຫຼອດ ຕັ້ງແຕ່ປະກັບຜົວແລ້ວກໍເອົາເພິ່ນມາຢູ່ນຳ ໄປນຳແມ່ຕະຫຼອດ ກໍເຂົ້າໂຮງຮຽນຢູ່ໝ່ອງໜຶ່ງກໍໝ່ອງ 4-5 ເດືອນ ໝ່ອງຫຍັງກໍໄດ້ປະເພິ່ນຍ້າຍໄປເລື້ອຍໆ. ໂຮງຮຽນກໍບໍ່ໄດ້ເຂົ້າ. ຢູ່ນຳແມ່ ຊຸມື້ນີ້ເພິ່ນກໍຊ່ອຍເຮັດຫຍັງແດ່ຊະ? ໄດ້ໄປທຳງານຢູ່ບໍ່ ຫຼືວ່າເພິ່ນຍັງບໍ່ໄດ້ໄປ? ໄປທຳງານນຳກັນ. ໄປນຳກັນບໍ່? ໂດຍ ຢູ່ບ້ານ ໄປທຳງານນຳກັນ. ໄປກໍ ຄືມາຢູ່ບ້ານນີ້ນະ ມາຢູ່ບ້ານນີ້ເພິ່ນໄປ ເຈົ້າໄປວຽກ ຍັງບໍ່ມີງານ. ດຽວນີ້ກໍຊອກຕິດຕໍ່ງານນຳບ້ານ ຂາຍເຄື່ອງຂາຍຂອງ ກໍເພິ່ນບໍ່ວ່າງ ກໍບໍ່ໄດ້ເຮັດ. ງານມັນກໍຫາຍາກແດ່ເນາະ. ໂດຍ ຄັນເພິ່ນເອົາຄົນແລ້ວກໍ ເພິ່ນກໍບໍ່ໄດ້ອອກເດ້ຄົນກໍ. ກໍຖາມຢູ່. ບັດເຂົ້ານ້ຳຈ້ຳປາໄດ້ຊະ ອັນ ເຂົ້ານ້ຳກໍຫາເງິນໄດ້ກໍຊື້ເທື່ອລະ 4-5 ໂລ. ອໍ ຊື້ກິນຄືກັນແມ່ນບໍ່ ເລື່ອງເຂົ້າເລື່ອງນ້ຳກໍ? ໂດຍ ຊື້ກິນ. ອໍ ເຮົາບໍ່ໄດ້ມີໄຮ່ມີນາບໍ່? ບໍ່ ບໍ່ມີຫຍັງ. ອາໄສພີ່ນ້ອງຢູ່. ອາໄສພີ່ອາໄສນ້ອງຢູ່ເນາະ. ໂດຍ ເພິ່ນແຕ່ລະຄົນກະມີຄອບມີຄົວ. ໂດຍ ໄປນະ ບໍ່ແລ້ວກະເນາະ. ໂດຍ ຕ່າງຄົນຕ່າງມີຄອບມີຄົວ ແຕ່ຄືທາງອັນເອື້ອຍນີ້ເນາະ ກະຍັງວ່າເຮົາກະມີຄອບຄົວຂອງເຮົາຢູ່ຊີ້ນະ ແຕ່ກ່ອນກະເນາະ. ບາດນີ້ບັດພໍວ່າໄດ້ປະໄດ້ຮ້າງກັບຜົວແລ້ວກະກັບມາ ຢູ່ບ້ານ ກັບມາອາໄສພີ່ອາໄສນ້ອງຢູ່ແຫຼະ. ແຕ່ລາງເທື່ອກະອາໄສເອື້ອຍ ລາງເທື່ອກະອາໄສອ້າຍ. ເອົາ ຖ້າຈັ່ງໃດກະສູ້ໆແລ້ວເດີ. ໂດຍ ໂດຍ ຂໍໃຫ້ທາງເອື້ອຍເພິ່ນໂຊກດີ ພີ່ນ້ອງ ມີຜູ້ຊົດຊ່ອຍເລື່ອງນ້ຳເລື່ອງໃນເນາະ. ຈຸດປະສົງເພິ່ນກໍຄືຢາກໄດ້ນ້ຳ ພີ່ນ້ອງເອີຍເນາະ. ກໍແລ້ວແຕ່ທາງພໍ່ແມ່ພີ່ນ້ອງເພິ່ນຊິ ທາງຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາເນາະ. ກໍຖືວ່າກໍບໍ່ໄດ້ມີຫຍັງຫຼາຍດອກເນາະ ພີ່ນ້ອງ ມີແຕ່ເລື່ອງນ້ຳເລື່ອງໃນ ຫຼືວ່າທາງນ້ຳທາງໃນ ຫ້ອງນ້ຳຫ້ອງໃນ ແລ້ວກໍຖືວ່າໝ່ອງຢູ່ໝ່ອງເຊົາເພິ່ນກໍພໍໄດ້ຢູ່ໄດ້ເຊົາ. ເຮັດເປັນສອງຫ້ອງຂັ້ນບໍ່ນີ້? ໂດຍ. ເຮັດຕາມເຮືອນເລີຍ ຊື້ມາແບບນີ້ເພິ່ນກໍເຮັດສອງຫ້ອງກໍຂັ້ນເລີຍ. ຂັ້ນເປັນຫ້ອງໃຜຫ້ອງມັນ. ໂດຍ ໂດຍ. ເອົາ ກໍມີແຕ່ນັ້ນແຫຼະ ທາງພໍ່ແສນກໍຄືທາງນ້ອງທາງນຸ່ງກໍຍັງບໍ່ທັນໄດ້ຮູ້ວ່າມາຖ່າຍທຳແລ້ວຊິໄດ້ບໍ່ ຫຼືວ່າຈັ່ງໃດ ກໍອັນນີ້ກໍຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກ່ອນເນາະ. ໂດຍ ວ່າເພິ່ນຊິຄິດເຮັດແນວໃດຫັ້ນນະ ຢາກເຈາະນ້ຳເຈາະໃນໃຫ້ກະ ຫຼືວ່າຈັ່ງໃດກະ ເຮົາກະຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເນາະ. ຖ້າວ່າມີຜູ້ຊົດຜູ້ຊ່ອຍກະດີໃຈນຳເນາະ. ໂດຍ ພໍໄດ້ສະດວກສະບາຍແບບຫຍຸ້ມເອົາກະໄດ້ເນາະ. ໂດຍ ເຮົາມີນ້ຳມີໃນ ເຮົາກະເຮັດຮົ້ວເຮັດສວນ ປູກຜັກປູກຫຍັງກະໂອເຄແລ້ວຢູ່ນີ້ເນາະ. ໂດຍ ດິນນີ້ເພິ່ນກະບໍ່ໄດ້ຫ້າມບໍ່ໄດ້ຫວງ ເພິ່ນເວົ້າ ຄັນມີບ່ອນປູກບ່ອນຝັງ ມີນ້ຳມີຫຍັງຢາກປູກກະ ເພິ່ນກະບໍ່ໄດ້ຫ້າມດອກ. ເພິ່ນໃຫ້ເຮັດໃຫ້ສ້າງເບິດໃນດິນອັນນີ້ຫາ ເພິ່ນເວົ້າ. ອັນນີ້ດິນຕ່າງຫາກ ອີກເຈົ້າໜຶ່ງຕ່າງຫາກເນາະ. ເຈົ້າດຽວເບິດ. ແຕ່ວ່າເພິ່ນແບ່ງໃຫ້ເຈົ້ານີ້ເນາະ. ໂດຍ ເພິ່ນແບ່ງໃຫ້ ແບ່ງແຕ່ຂ້າງຫຼັງນີ້ແມ່ນບໍ່? ໂດຍ. ຂ້າງຫຼັງນີ້ໄປນີ້ເນາະ. ໂດຍ ຍາວໄປຮອດໜ້າທາງເລີຍເນາະ. ໂດຍ. ໂອ້ ກໍຖືວ່າເພິ່ນໃຫ້ຫຼາຍເຕີບເດ້ ບັດຍາວຮອດທາງເລີຍເນາະ. ໂດຍ. ພີ່ນ້ອງເອີຍ ກໍຖືວ່າຍັງບໍ່ທັນໄດ້ມີຫຍັງເລີຍເນາະ. ໂດຍ. ເມື່ອວານນີ້ກໍນ້ອຍໄປບູຊາເອົາຂອງຢູ່ໃນວັດ ເພິ່ນປະກາດຄົນຍາກຄົນຈົນ ເພິ່ນວ່າ ເພິ່ນກໍໃຫ້ໝອນແປດໜ່ວຍກັບຜ້າຫົ່ມ ກັບກະໂຕກ ກະໂຕກຢາງ. ໂອ້ ເພິ່ນໃຫ້. ໄປບູຊາຢູ່ໃນວັດ. ໂດຍ ເປັນໝໍ້ໜຶ້ງໝໍ້ແກງ. ບູຊາ ເພິ່ນກໍບໍ່ໄດ້ເອົາເງິນດອກ. ອໍ ເພິ່ນວ່າບໍ່ເອົານຳ ເພິ່ນວ່າ. ເພິ່ນກໍຊ່ອຍເນາະ. ໂດຍ. ພີ່ນ້ອງເອີຍ ຈັ່ງໃດເຮົາບໍ່ມີເນາະ ຈັກຊິເຮັດຊິຫາຫຍັງແຕ່ລະມື້ກໍໄດ້ເນາະ. ຫາຫຍັງກໍບໍ່ໄດ້. ໄຂ່ມົດແດງກໍອຶດ ຊົ່ວຊິຫາໄດ້. ຫາກໍພໍໄດ້ແຕ່ໄດ້ເລັກໆນ້ອຍໆໄປເນາະ. ໂດຍ ພໍໄດ້ຊື້ຢູ່ຊື້ກິນ. ໂດຍ. ໄປຫາເບິດມື້ເບິດເວັນ ໄດ້ໄຂ່ມົດແດງສີ່ຫ້າຫົກຂີດ. ສ່ວນມັນກໍຊິເບິດແລ້ວນີ້ເນາະ. ໂດຍ. ສ່ວນກໍວິດແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ມາ ມາຢູ່ ເອົາ ຂອບໃຈຫຼາຍວ່າຊະດີ. ໂດຍ. ເພິ່ນເອົາເຂົ້າມາໃຫ້ພີ່ນ້ອງເອີຍເນາະ. ໂດຍ ໂດຍ. ອັນນີ້ກໍມັນມີຢູ່ອັນ ມີມາມ່າຢູ່ໃນເດີ. ໂດຍ. ມາມ່າປາກະປ໋ອງ ແລ້ວກັບເຂົ້າ ກັບເຂົ້າ 4 ໂລພີ່ນ້ອງເອີຍເນາະ. ໂດຍ. ສ່ຳຂະນ້ອຍຊື້. ຂອບໃຈເດີ. ໂດຍ ອັນນີ້ກໍເປັນຂອງທາງແມ່ຮັກບໍ່ແຊນນັ້ນແຫຼະ. ຂອບໃຈເດີ ຜູ້ໃຫຍ່ໃຈດີກໍໄດ້. ຈັດໄວ້ໃຫ້ເນາະ ເປັນມີເຂົ້າ 4 ໂລ ແລ້ວກໍກັບອັນມາມ່າປາກະປ໋ອງນັ້ນແຫຼະ ຢູ່ໃນ ພໍໄດ້ຢູ່ໄດ້ກິນໄປກ່ອນເດີ. ໂດຍ ໂດຍ. ເບິ່ງກ່ອນ ແລ້ວກໍຊິເອົາເງິນໃຫ້ເພິ່ນກ່ອນພີ່ນ້ອງ ພໍໄດ້ຊື້. ເມື່ອວານນີ້ຂະນ້ອຍໄປຊື້ກໍ 4 ໂລ. 4 ໂລ. ໂດຍ. ໂລເທົ່າໃດຢູ່ທາງ? ໂລ 14 ບໍ່ລູກ? ໂອ້ 14 ພັນເນາະ. ໂລ 14 ພັນ. ເອົາ ສາພີ່ນ້ອງເອີຍ ເອົາເດີ ອັນແມ່ເດີ. ຂອບໃຈຫຼາຍໆເດີ ພໍໄດ້ຊື້ນ້ຳຊື້ໃນກິນກ່ອນເດີ ໃຫ້ຢູ່ດີມີແຮງເດີ. ໂດຍ ໂດຍ ແລ້ວກໍກັບເຂົ້ານີ້ກໍເປັນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເດີ. ໂດຍ ຂອບໃຈຫຼາຍໆເດີ ເອົາມາຝາກມາຕ້ອນ ພໍໄດ້ແບ່ງປັນກັນເນາະ ພໍໄດ້ຢູ່ໄດ້ກິນໄປກ່ອນເດີ. ຫຼາຍມື້ເຕີບ ກຸ້ມຫຼາຍມື້ເຕີບ. ໂດຍ ເອົາ ຈັ່ງໃດກໍຂໍໃຫ້ໂຊກດີເດີ. ໂດຍ ຂອບໃຈຫຼາຍໆເດີ ຜູ້ຊົມຜູ້ຊ່ອຍເນາະ. ໂດຍ ໂດຍ ເອົາ ຢູ່ດີມີແຮງ. ຖ້າວ່າມີໂອກາດມື້ໜ້າມື້ໃນ ທາງບໍ່ແສນກໍຊິເຂົ້າມາຢ້ຽມມາຖາມໃໝ່ເນາະ. ໂດຍ. ໂຊກດີເດີ. ໂດຍ ຂອບໃຈຫຼາຍໆເດີ. ຜູ້ໃຫຍ່ໃຈດີກໍໄດ້. ໂດຍ ຂອບໃຈເດີນະບ່າວ. ໂດຍ ໃຫ້ເພິ່ນເປີດເບິ່ງເຮືອນ. ໃຊ່ລະ ກຸນແຈເຮືອນ. ບໍ່ໄດ້ລັອກ. ບໍ່ໄດ້ລັອກບໍ່? ອ້າວ ລັອກ. ຄືທາງນ້ອງເພິ່ນກໍບໍ່ຄ່ອຍເວົ້າປານໃດເນາະ. ເພາະວ່າບໍ່ເປັນ. ເດ້. ໂດຍ. ອັນນີ້ສາດບໍ່ມີ ເອົາອັນນີ້ປູ. ເດ້ ຜ້າຫົ່ມເພິ່ນເອົາໃຫ້ມື້ວານນີ້. ໝອນເດ້ເພິ່ນເອົາໃຫ້ ກັບກະໂຕກນີ້ ນີ້ ກະໂຕກກໍໄດ້. ໃຜນອນຢູ່ຫ້ອງນີ້? ກະເອື້ອຍກັບອີ່ຫຼ້າແຫຼະນອນ. ບັດຫ້ອງນີ້ເດ້ຊະ? ຫ້ອງນີ້ ເຮັດ ກໍເພິ່ນຫັ້ນແຫຼະນອນ. ອັກລັອກໄວ້. ວ່າແລ້ວກໍຫ້ອງນີ້ຍັງອັນ ຍັງວ່າງ ຢູ່ ຍັງວ່າງຢູ່ເນາະ. ໂດຍ. ແຕ່ວ່າຫາກນອນນຳກັນຢູ່ນີ້ແມ່ນບໍ່? ໂດຍ. ອໍ ເຮັດແຍກໄວ້ພີ່ນ້ອງເອີຍ. ເອົາ ກໍຈັ່ງຊັ້ນລະເດີເນາະ. ໂດຍ. ໂດຍ ພີ່ນ້ອງເອີຍ. ປ້າວ່າໄປໃສກໍໃໝ່ແດ່. ດຽວມື້ໜ້າມື້ໃນພຸ້ນແຫຼະ ຈັ່ງຊິມາຢ້ຽມໃໝ່. ໂດຍ. ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເອີຍເນາະ ກະສຳລັບຄລິບນີ້ກະຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍ. ມື້ນີ້ກະມາຖາມມາໄຖ່ທາງຄອບຄົວເພິ່ນກ່ອນເນາະ ວ່າເປັນມາແນວໃດ ພີ່ນ້ອງ. ເພິ່ນກະຂາດເຂີນຂາດແຄນຫຼາຍຢ່າງຢູ່ເນາະ ຂາດເສົາຫຼັກຄອບຄົວໄປ ເພິ່ນກະມາຢູ່ກັບລູກກັບເຕົ້າສອງຄົນຢູ່ນີ້ແຫຼະ ພີ່ນ້ອງ. ຢູ່ເຮືອນຢູ່ຊານທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ເນາະ. ເຮືອນກະເຮືອນເກົ່າທີ່ວ່າເພິ່ນຊື້ມາເຮັດອີກ ພໍໄດ້ຢູ່ໄດ້ເຊົາໄປເນາະ. ເອົາ ຈັ່ງໃດກະ ຖ້າວ່າພໍ່ແມ່ພີ່ນ້ອງທ່ານໃດທີ່ວ່າຢາກຊ່ວຍຢາກຊ່ອຍ ຫຼືວ່າພິຈາລະນາຊ່ອຍກັນ ພີ່ນ້ອງເອີຍເນາະ. ຖ້າວ່າທ່ານໃດທີ່ວ່າຢາກຊ່ອຍກະຍິນດີເດີ ພີ່ນ້ອງເດີເນາະ. ຫຼັກໆອີ່ຫຼີເພິ່ນກະວ່າຢາກໄດ້ນ້ຳກັບຫ້ອງນ້ຳເນາະ ກະພໍໄດ້ຢູ່ ພໍໄດ້ໃຊ້ໄດ້ສອຍໃນຄອບຄົວຫັ້ນແຫຼະ ພີ່ນ້ອງເອີຍ. ຄືສຳຄັນທີ່ສຸດເລື່ອງນ້ຳເລື່ອງໃນເນາະ. ເອົາ ລ່ຳລາໄປກ່ອນ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີ ພີ່ນ້ອງເອີຍ.